ພິທີປະກາດນາຍຕຳຫຼວດພັກການຮັບອຸດໜູນບຳນານ ແລະ ແຕ່ງຕັ້ງຕຳແໜ່ງງານພະນັກງານນັກຮົບກອງບັນຊາການ ປກສ ແຂວງອຸດົມໄຊ ໄດ້ຈັດຂຶ້ນໃນວັນທີ 17 ຕຸລາ 2025 ນີ້ ຢູ່ທີ່ສະໂມສອນກອງບັນຊາການ ປກສ ແຂວງ ໂດຍການເປັນປະທານຂອງພັນເອກ ດວງຈັນ ໄຊວຸດ ເລຂາຄະນະພັກ, ຫົວໜ້າກອງບັນຊາການ ປກສ ແຂວງອຸດົມໄຊ, ເຂົ້າຮ່ວມມີຄະນະພັກ, ຄະນະກອງບັນຊາການ ປກສ ເມືອງໄຊ, ນາຍ ແລະ ພົນຕຳຫຼວດຈາກບັນດາຫ້ອງເຂົ້າຮ່ວມ. ພັນໂທ ບຸນເຮືອງ ພິມຍົງຄຳ ຄະນະພັກກອງບັນຊາການ, ຫົວໜ້າຫ້ອງການເມືອງ ໄດ້ຜ່ານມະຕິຕົກລົງເລກທີ 1072 ຄພ ປກສ ລົງວັນທີ 29 ກັນຍາ 2025 ວ່າດ້ວຍລະບອບປະຊຸມ ແລະ ລະບອບດຳເນີນຊີວິດຂອງຄະນະບໍລິຫານງານພັກກອງບັນຊາການປ້ອງກັນຄວາມສະຫງົບແຂວງ ເພື່ອແນໃສ່ຜັນຂະຫຍາຍ ແລະ ຈັດຕັ້ງປະຕິບັດແນວທາງ, ແຜນນະໂຍບາຍ, ມະຕິກອງປະຊຸມໃຫຍ່ຂອງຄະນະພັກແຕ່ລະຂັ້ນໃຫ້ປາກົດຜົນເປັນຈິງ. ຈາກນັ້ນຍັງໄດ້ຜ່ານຂໍ້ຕົກລົງວ່າດ້ວຍຄວາມຮັບຜິດຊອບຫົວໜ້າ ແລະ ຮອງຫົວໜ້າກອງບັນຊາການ ປກສ ແຂວງ, ຂໍ້ຕົກລົງຍົກຍ້າຍແຕ່ງຕັ້ງນາຍ ແລະ ພົນຕຳຫຼວດທີ່ຂຶ້ນກັບກອງບັນຊາການປ້ອງກັນຄວາມສະຫງົບແຂວງອຸດົມໄຊ ແລະ ຂໍ້ຕົກລົງວ່າດ້ວຍການອະນຸມັດໃຫ້ນາຍຕຳຫຼວດພັກການຮັບອຸດໜູນບຳນານຈຳນວນ 11 ສະຫາຍ, ເຊິ່ງໃນນີ້ໄດ້ປະກາດອະນຸມັດໃຫ້ສະຫາຍພັນໂທ ສາຍອາລຸນ ບຸນພະສົງ, ພັນໂທ ຈອຍ ຄຳມະນີ, ພັນໂທ ຄຳລຸນ ໂຍນຖະໜອມ, ພັນໂທ ນາງແກ້ວ ຫຼວງພະຈິດ, ພັນໂທ ແກ່ນຄຳ ເຂື່ອນວັນໄທ, ພັນໂທ ຈຳປາ ຟັ່ນຜາສັກ, ພັນໂທ ຈັນທີ ໄຊທິລາດ, ພັນໂທ ສົມບູນ ແສງວິສອນ, ພັນໂທ ຄຳອ່ອນ ໄຊຍະທຳ, ພັນຕີ ຊຽງເພັດ ລໍລືໄຊ ແລະ ພັນຕີ ບຸນຍົງ ໄຊປັນຍາ. ໃນພິທີ, ພັນເອກ ດວງຈັນ ໄຊວຸດ ເລຂາຄະນະພັກ, ຫົວໜ້າກອງບັນຊາການ ປກສ ແຂວງອຸດົມໄຊ ໄດ້ມີຄຳເຫັນໂອ້ລົມ, ໂດຍໄດ້ຍ້ອງຍໍຊົມເຊີຍຕໍ່ຜົນງານການນຳພາຊີ້ນຳ ແລະ ການປະກອບສ່ວນທາງດ້ານເຫື່ອແຮງ, ຄວາມຮູ້, ຄວາມສາມາດ, ສະຕິປັນຍາ ເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ເຊິ່ງການທີ່ໄດ້ຮັບນະໂຍບາຍນັ້ນ ແມ່ນເປັນລະບຽບການທີ່ໄດ້ກຳນົດໄວ້ໃນແນວທາງນະໂຍບາຍຂອງພັກ, ກົດໝາຍຂອງລັດ ແລະ ແມ່ນວຽກງານປົກກະຕິຢູ່ໃນແບບແຜນການນຳພາຂອງພັກເຮົາ. ພ້ອມນີ້, ທ່ານຍັງໄດ້ເນັ້ນໜັກໃຫ້ພະນັກງານນັກຮົບ ຜູ້ທີ່ໄດ້ຮັບການແຕ່ງຕັ້ງ ແລະ ຍົກຍ້າຍຊັບຊ້ອນໜ້າທີ່ທຸກຂັ້ນ ຕ້ອງໄດ້ເອົາໃຈໃສ່ພັດທະນາຕົນເອງ, ສືບຕໍ່ເຄື່ອນໄຫວປະຕິບັດໜ້າທີ່ການເມືອງທີ່ໄດ້ຮັບມອບໝາຍ, ສາມາດຕອບສະໜອງກັບຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງໃນໄລຍະໃໝ່, ເອົາໃຈໃສ່ປະຕິບັດວຽກງານວິຊາສະເພາະຢູ່ແຕ່ລະຂົງເຂດ ໃຫ້ມີຄວາມເຂັ້ມແຂງ, ໃຫ້ກາຍເປັນກຳລັງປ້ອງກັນຄວາມສະຫງົບທີ່ມີຄຸນນະພາບ ແລະ ທັນສະໄໝຂຶ້ນເປັນກ້າວໆ.